ະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການລົມກັນວັນອາທິດ. ພົບກັນມື້ນີ້ ທາງລາຍການຈະພາທ່ານມາສົນທະນາກ່ຽວກັບລົດໄຟຟ້າ, ຊຶ່ງປະເທດລາວເຮົາເປັນປະເທດໜຶ່ງທີ່ກຳລັງມີຄວາມນິຍົມກ່ຽວກັບລົດຈັກໄຟຟ້າ ແລະ ລົດໃຫຍ່ໄຟຟ້າ, ເພາະວ່າປັດຈຸບັນເພິ່ນກໍມີການລົນນະລົງໃນການຫຼຸດຜ່ອນໃນການນຳໃຊ້ນ້ຳມັນເຊື້ອໄຟເປັນເຊື້ອເພີງໃນການຂັບຂີ່. ແລະ ມື້ນີ້ທາງລາຍການກໍໄດ້ມີໂອກາດມາສຳພາດທ່ານ ກີນຳ ຜູ້ອຳນວຍການບໍລິສັດ ກາຟີອອນ ເອເນີຈີ ໂຊລູຊັນ ຈຳກັດ ແລ້ວກໍມີນ້ອງ ບຸນຍາລິດ ເທບໄກສອນ ການຕະຫຼາດຂອງບໍລິສັດ. ເຈົ້າ ສະບາຍດີ. ສະບາຍດີ. ເຈົ້າ ສະບາຍດີ. ຂໍຕ້ອນຮັບທັງສອງທ່ານເຂົ້າສູ່ລາຍການລົມກັນວັນອາທິດເຈົ້າ. ໂດຍ. ລົດໄຟຟ້າ ບໍລິສັດເຮົາເປັນບໍລິສັດທີ່ຜະລິດລົດຈັກໄຟຟ້າ ແລະ ເປັນຍີ່ຫໍ້ ຍີ່ຫໍ້ E-Wave E-Wave ເນາະ. ໂດຍ. ເຈົ້າ ດັ່ງນັ້ນກໍຖືວ່າເປັນບໍລິສັດທຳອິດເລີຍໄດ໋ນີ້ ຢູ່ປະເທດລາວ ທີ່ວ່າໄດ້ມີການຜະລິດລົດ E-Wave ນີ້ຂຶ້ນມາ, ເພາະວ່າ ແມ່ນ ປົກກະຕິແລ້ວລົດຈັກໄຟຟ້າກໍຈະເປັນລົດຈັກໄຟຟ້ານ້ອຍທົ່ວໄປ. ແມ່ນ. ໂດຍ. ດັ່ງນັ້ນກໍຢາກໃຫ້ເວົ້າເຖິງປະຫວັດຄວາມເປັນມາຂອງທ່ານກີນຳກ່ອນເຈົ້າ ວ່າກ່ອນໜ້ານີ້ເຮັດອີ່ຫຍັງຢູ່ໃສ ກ່ອນເຮົາຊິມາເປີດ ແລະ ມີຄວາມຄິດລິເລີ່ມແນວໃດ ຈຶ່ງມາຢາກສົນໃຈວ່າມາເປີດບໍລິສັດລົດໄຟຟ້າ ລົດຈັກນີ້ຢູ່ລາວ? Well, many reasons. I came to country 2 years ago and saw the need for the motorcycle conversion business. So I saw a lot of gasoline motorcycle here. And first of all, they're noisy and they smell and they very expensive operate because gasoline cost. So I looked at all the motorcycle here. You have a very large number of a Honda Wave here. So we decided to do initial conversion. So we came out with a very, very affordable conversion kit. You can actually charge in battery in 30 minutes. So nowhere in the world has this kind of technology. So we decide to bring technology to Lao to educate the people and train the people, and they can use this product to clean air for future generation. So I think the Lao has a 80% renewable energy come from hydro, yeah, so which is clean energy. So we wanna make example of all the example of a good example out of converting all the electric here. We have a 2 million motorcycle in Lao, and all the ASEAN nation does 250 million motorcycle. So this is probably the first city we wanna actually do implement and show other cities how to do it. ໂອເຄ ເລີ່ມແລກເນາະ ເພິ່ນມາທ່ຽວເນາະ 2 ປີກ່ອນ ແລ້ວກໍມາເຫັນລົດຈັກຢູ່ລາວນີ້ຫຼາຍ ແລ້ວກະຈາກການສັງເກດຂອງເພິ່ນກໍແບບປະມານວ່າ ລົດຈັກຢູ່ລາວນີ້ຫຼາຍ ທັງສຽງດັງ ທັງຜະລິດຄວັນເສຍ ໄອເສຍ ບໍ່ດີຕໍ່ສິ່ງສະພາບແວດລ້ອມ. ເພິ່ນກໍເລີຍເກີດໄອເດຍ ແລ້ວກະ ຄັນວ່າລົດຈັກຫຼາຍຂະໜາດນີ້ ແລ້ວຄັນວ່າລົດຈັກເປັນໄຟຟ້າເບິດເດ ທີ່ວ່າພະລັງງານສະອາດກວ່າ ໃຊ້ງານງ່າຍກວ່າ ແລ້ວກໍຖືກກວ່າ. ເພາະວ່າໜຶ່ງໃນພະລັງງານທີ່ວ່າລາວໄດ້ຜະລິດກໍແມ່ນພະລັງງານໄຟຟ້າເນາະ. ແມ່ນ. ແລ້ວເພິ່ນກໍເລີຍມີເກີດໄອເດຍວ່າ ເອີຍ ຄັນວ່າເປັນພະລັງງານໄຟຟ້າກໍແຮ່ງຖືກອີກ ແລ້ວກໍຊ່ອຍຄົນປະຢັດຄ່າໃຊ້ຈ່າຍຫັ້ນນະ. ເພິ່ນກໍເລີຍມີແຮງບັນດານໃຈ ແລ້ວກໍຢາກມາເຮັດໃຫ້ລົດຈັກເປັນຈຸດຂາຍ ແລ້ວກໍສອນຄົນໃຫ້ຮູ້ຈັກກ່ຽວກັບສິ່ງນີ້ພ້ອມຫັ້ນນະ ຢາກໃຫ້ຄົນໄດ້ຮຽນຮູ້. ແລ້ວກະເລີ່ມແລກກະເອົາເທັກໂນໂລຢີທຸກຢ່າງເນາະ ທີ່ວ່າເພິ່ນສາມາດເຄີຍເຮັດມາ ແລ້ວກະເອົາມາລົງໂຕຢູ່ລາວນີ້ ຕັ້ງແຕ່ແບັດເຕີຣີທີ່ສາມາດສາກພາຍໃນ 30 ນາທີ ເຊິ່ງບໍ່ມີໃຜສາມາດເຮັດໄດ້ເທື່ອ ເພິ່ນວ່າເພິ່ນສາມາດເຮັດໄດ້ ແລ້ວກະຢາກເອົາມາເຮັດຢູ່ລາວ ແລະ ຢາກໃຫ້ລາວເປັນຈຸດສູນກາງໃນການພັດທະນາສິ່ງແວດລ້ອມ ແລະກະເທັກໂນໂລຢີໃຫ້ກັບສັງຄົມເຮົາໃນທົ່ວອາເຊຍ. ສະຫຼຸບແລ້ວໃນເຂດອາຊີນີ້ກໍຄືໃນເຂດປະເທດອາຊຽນນີ້ ໂດຍປະເທດລາວເປັນປະເທດທຳອິດບໍ່ທີ່ເພິ່ນໄດ້ມາເປີດບໍລິສັດ ຫຼືວ່າເຄີຍໄປຈັດຈຳໜ່າຍຢູ່ປະເທດອື່ນມາກ່ອນ? Yes, that's correct. ແມ່ນເລີ່ມຕົ້ນຢູ່ລາວເປັນປະເທດແລກເລີຍ. Now we actually exporting to Thailand and Philippines. ແລ້ວກະແຜນໃນອະນາຄົດເນາະ ຈະເອົາໄປໄທ ໄປຟີລິບປິນ ໄປກຳປູເຈຍ. ແລ້ວເປັນຫຍັງຕ້ອງເລືອກວ່າຕ້ອງເປັນເວບ ທັງໆທີ່ກ່ອນໜ້ານີ້ເນາະ ຫຼາຍໆປະເທດໄດ້ນຳໃຊ້ລົດໄຟຟ້າທີ່ມີຮູບຮ່າງທີ່ແຕກຕ່າງກັນອອກໄປ ແລະ ຈຸດແຕກຕ່າງຂອງລົດເວບນີ້ ແຕກຕ່າງຈາກລົດທົ່ວໄປ ຄືແນວໃດ ລົດໄຟຟ້າທົ່ວໄປ? Because in Lao, I think safe to say 65%, 70% is a Honda Wave or similar type. So we'll continue to work on other models. So Honda Click, Honda Beat, but initially we'll actually pick the Honda Wave, which is the largest motorcycle being used in Lao, to convert that. So the reason we did that, if you have a problem, flat tire, or you have any problem, you can take to any local motorcycle shop and get a repair. So they're very familiar with the Honda Wave, and you can get it fixed anywhere. ກະເລີ່ມຈາກທີ່ເຫັນລົດຈັກຢູ່ລາວຫຼາຍເນາະ 2 ລ້ານຄັນ ແລ້ວກະ 60% 70%ໃນນັ້ນແມ່ນລົດເວບ. ເຊິ່ງໃນການທີ່ວ່າເລືອກລົດເວບເປັນໂຕຕົ້ນແບບ ກະຍ້ອນວ່າ ໜຶ່ງແມ່ນການຈະສ້ອມແປງ ອາໄຫຼ່ທຸກຢ່າງມີຢູ່ລາວເບິດລະ ເອົາໄປຮ້ານໃດກະມີເບິດ. ເພິ່ນກະເລີຍວ່າເລີ່ມຈາກລົດຄັນນີ້ແຫຼະ ແລ້ວກະເວລາໄປແປງເອງຊີ້ນະ ກະຈຶ່ງແບບໄປຫາຮ້ານທົ່ວໄປກະໄດ້ ບໍ່ຈຳເປັນຕ້ອງມາຫາທີ່ດຽວຊີ້ນະ ກະໄປແປງໄດ້ເບິດ ອາໄຫຼ່ທົ່ວໄປ. ສະແດງວ່າອາໄຫຼ່ນີ້ສາມາດເອົາໄປສ້ອມແປງ ປ່ຽນຖ່າຍ ຄືກັບຮ້ານແປງລົດທົ່ວໄປເລີຍ. ແມ່ນ ຄືພວກອາໄຫຼ່ເນາະ ຄືຕາໄຟ ຢາງລົດ ເບກ ຫຍັງພວກນີ້ນະ ສາມາດປ່ຽນໄດ້ເລີຍຢູ່ຮ້ານທົ່ວໄປ. ສະແດງວ່າສະເພາະແຕ່ລົດຈັກນີ້ກະຄືທີ່ນຳໃຊ້ໄຟຟ້າກະຄືມີແຕ່ແບັດເຕີຣີຢ່າງດຽວ. ໂດຍ. That's correct. The main component. That's correct. That's the motor right there, and there's the battery, and there's controller. That's about it. And they're not very expensive. So from here, we developed this part to fit into the motorcycle. And this is the key of the whole system. So we're actually the first company to charge in that fast for 10 to 30 minute charge. ກະຄືອຸປະກອນທັງໝົດ ແລ້ວກະອາໄຫຼ່ທັງໝົດນີ້ຈະຢູ່ນີ້ແຫຼະ. ກະຄືໜຶ່ງສຳຄັນແມ່ນແບັດເຕີຣີ ແລ້ວກະມີມໍເຕີທີ່ວ່າຢູ່ລໍ້ຫຼັງຫັ້ນ ແລ້ວກະມີໂຕຄວບຄຸມ ໂຕຊາກ ແລ້ວກະຄັນເລັ່ງ ສາມາດເອົາໄປປະກອບເຂົ້າກັບລົດຈັກເວບ. ຖ້າເວົ້າເລື່ອງກ່ຽວກັບລົດໄຟຟ້າ ຄົນລາວ ຫຼືວ່າປະຊາຊົນລາວສ່ວນຫຼາຍຈະກັງວົນກ່ຽວກັບແບັດເຕີຣີ ສາມາດນຳໃຊ້ໄດ້ດົນ ແລະ ທົນທານສ່ຳໃດ ແລະ ບັນດາ ຖ້າສົມມຸດວ່າອຸປະກອນເຫຼົ່ານີ້ຖ້າເປ່ເພ ແມ່ນສາມາດຊື້ ຫຼືວ່າປ່ຽນໄດ້ຢູ່ໃສ? Us. ກະຄືທຸກຢ່າງທີ່ວ່ານຳສະເໜີມາຢູ່ນີ້ເປັນຂອງທາງເຮົານຳເຂົ້າມາ ແລ້ວກະສັ່ງພິເສດ ກະຕ້ອງເປັນກ່ອງທີ່ວ່າສັ່ງພິເສດໂດຍສະເພາະຫັ້ນນະ. ແລ້ວກະຖ້າສົມມຸດວ່າຕ້ອງໄດ້ການແປງ ຫຼືວ່າປ່ຽນແປງຫຍັງສັກຢ່າງ ກະເຂົ້າມາຫາທາງເຮົາ. ປົກກະຕິແລ້ວແບັດເຕີຣີ ສົມມຸດວ່າເຮົາຊື້ລົດເນາະ ຄັນໜຶ່ງ ໂດຍ ຈັ່ງຊີ້ ສາມາດນຳໃຊ້ໄດ້ຈັກປີ? Oh, we guaranteed the battery for 5 years, and it should last 7, 8 years, longer, depends on how you use it. ກະຄືເພິ່ນວ່າເພິ່ນຮັບປະກັນແບັດເຕີຣີ 5 ປີເນາະ ກັບການໃຊ້ງານຂອງແຕ່ລະຄົນບໍ່ຄືກັນ ເຊິ່ງຕາມທີ່ລາວຄິດໄວ້ວ່າໜ້າຈະໃຊ້ງານເຖິງໄດ້ຮອດ 7-8 ປີໂດຍປົກກະຕິ ແຕ່ຄັນວ່າໃຊ້ງານໜັກແດ່ກະມີຮັບປະກັນຢູ່ 5 ປີ. ດັ່ງທີ່ຮູ້ນຳກັນແລ້ວວ່າປະເທດລາວເປັນປະເທດ ຖ້າມີລະດູຝົນກະຄືຝົນຕົກໜັກ ໂດຍ ແລ້ວກະມີນ້ຳຖ້ວມຈັ່ງຊີ້ ແລ້ວຖ້າສົມມຸດວ່າລົດຖືກນ້ຳເດ ກ່ຽວກັບລະບົບໄຟຟ້າເນາະ ຫຼາຍໆຄົນກະຈະກັງວົນເລື່ອງຖ້າຖືກນ້ຳມັນຈະຊັອດບໍ່ ອີ່ຫຍັງບໍ່ ໂດຍ ລົດຈະເສຍຫາຍບໍ່? Yes, yes, that's correct. We have been testing for last more than 9 months here on the rain, hot weather condition. I have no problem at all. ໂອເຄ ເພິ່ນວ່າມັນປອດໄພເນາະ ແລ້ວກະຈາກທີ່ທົດລອງມາ 9 ເດືອນ ກະເກືອບປີລະ ຍັງບໍ່ມີບັນຫາຫຍັງໃນການໃຊ້ງານຕົວຈິງ ກະຄືຮັບປະກັນທີ່ວ່າມັນທົນຫັ້ນແຫຼະ ແລ້ວກະບໍ່ມີບັນຫາເລື່ອງນ້ຳ. ໂດຍ ມີວິດີໂອໜຶ່ງທີ່ວ່າເຮັດໄປ ກະຄືເຮົາເອົານ້ຳສີດສາຍຢາງໃສ່ໃຫ້ເລີຍເບິ່ງເລີຍວ່າ ເຮົາກະຂີ່ໃຫ້ເບິ່ງ ກະບໍ່ເປັນຫຍັງ. ໂດຍ. ແລ້ວອຸປະກອນຕ່າງໆນີ້ແມ່ນເຮົານຳເຂົ້າ 100% ເລີຍບໍ່ ຫຼືວ່າເຮົາມີຈຳນວນໃດໜຶ່ງເຮົາຜະລິດຢູ່ລາວ? We bring all the parts right now, like controller, that, and we assemble here. So all the components actually purchased, but we make all the cables, we make all the interconnections, but all the main components are imported right now. ກະຄືອາໄຫຼ່ທຸກຢ່າງເນາະ ແມ່ນພວກເຮົານຳເຂົ້າເບິດ. ແຕ່ວ່ານີ້ຄືເລື່ອງຂອງສາຍໄຟໃນການຕໍ່ລະບົບຫຍັງຕ່າງໆ ແມ່ນພວກເຮົາເຮັດເອງເບິດ. ກໍຄືຕໍ່ໃຫ້ຊື້ມາຫັ້ນກະບໍ່ສາມາດເຮັດເອງໄດ້ງ່າຍເນາະ, ຕ້ອງມາຕໍ່ລະບົບສາຍໄຟໃຫ້ມັນຖືກຕ້ອງ, ເຊິ່ງກໍບໍ່ແມ່ນງານທີ່ງ່າຍຄືກັນ. ຖືວ່າຄຸນນະພາບນີ້ໄດ້ເທົ່າທຽມມາດຕະຖານສາກົນເລີຍບໍ່? ແມ່ນ. Yes. We have been through. They make more than standard because we have a lot of experience in building this product. So I've been working on this kind of product for close to 30 years. So this is some of the thing we had did in US. I found this company, T3 Motion, in US in 2006. And we supply to all these vehicle, electric vehicle for US Police Department and military. So we have a very extensive experience in small electric vehicle, 26 years. ກໍຄືຈາກປະສົບການທີ່ລາວໄດ້ເຮັດມາເນາະ ກັບບໍລິສັດເກົ່າ ແລ້ວກະແບັກກຣາວຂອງເພິ່ນທີ່ວ່າຢູ່ອາເມລິກາ ໄດ້ເຮັດສະກູດເຕີໃຫ້ກັບໜ່ວຍງານຕ່າງໆ ເປັນເວລາຍາວນານ 20 ກວ່າປີ ຈາກປະສົບການຂອງລາວ ລາວຄິດວ່າຄຸນນະພາບນີ້ກໍຄືຂອງລາວແມ່ນດີທີ່ສຸດລະ. And we have a very many patents. Our company has a patents on all this. We have patent on this. We have patent on this. We have patent on chargers. So we're trying to drive a standard and allow to lead the standard in Asian nation. ກໍຄືທຸກຢ່າງເນາະ ແມ່ນຄິດຄົ້ນແລ້ວກໍອອກແບບໂດຍເພິ່ນ ບໍ່ແມ່ນວ່າເຮົາໄປເຫັນແລ້ວຊື້ມາຈັບມາໃສ່ໄດ້ເລີຍ ບໍ່ແມ່ນ. ຄືກ່ອງແບັດເຕີຣີກໍແມ່ນແພັດເທີນແລ້ວກໍດີໄຊຂອງເພິ່ນເອງ ຄືໂຕຖານໃນການໃສ່ກ່ອງພວກຄວບຄຸມນີ້ ຫຼືວ່າໂຕກ່ອງແບັດເຕີຣີທີ່ເອົາໄວ້ສາກນີ້ ເພິ່ນກໍອອກແບບໃຫ້ເອງເບິດ. ຖ້າຄຸນນະພາບດີແບບນີ້ ມາດຕະຖານສູງແບບນີ້ ແລ້ວດ້ານລາຄາ ແມ່ນເຮົາເລີ່ມຕົ້ນທີ່ລາຄາເທົ່າໃດເຖິງເທົ່າໃດ ແລະ ມີຈັກລຸ້ນ? Initially, we have two products, retrofitting conversion product and new product. Conversion product is gonna be about 15 to 16 million kits, and the new product is gonna be around 30 million kits. Almost same as a new motorcycle, but when you buy our product, you never have to buy gasoline again. Never. And no oil change, no maintenance. So this is huge money savings. ກໍຄືຕອນນີ້ເນາະ ມີຢູ່ສອງແບບຫຼັກໆໃນຂອງການບໍລິການຂອງເຮົາ. ໜຶ່ງແມ່ນມີລົດຈັກເກົ່າເອົາມາປ່ຽນແປງໃຫ້ເປັນລົດຈັກໄຟຟ້າ ກໍຄືປ່ຽນແບັດເຕີຣີໃສ່ ເອົາມໍເຕີໃສ່ ເອົາຕົວຄອນໂທຣເລີຫຍັງໃສ່ເບິດ. ແລ້ວກໍແບບທີສອງແມ່ນຂາຍອອກແບບອອກສູນໃໝ່ເລີຍ ກໍຄືລາຄາເລີ່ມຕົ້ນສຳລັບໂຕທີ່ວ່າເອົາມາດັດແປງຫັ້ນແມ່ນ 15 ລ້ານປາຍກີບ ແລ້ວກະສຳລັບໂຕທີ່ອອກໃໝ່ເລີຍແມ່ນ 30 ປາຍລ້ານກີບ. ສະແດງວ່າຖ້າທ່ານໃດມີລົດຈັກທີ່ເປັນເວບຢູ່ແລ້ວ ສາມາດເອົາມາໃຫ້ທາງບໍລິສັດເພິ່ນປັບປ່ຽນ ປ່ຽນແປງເປັນລົດໄຟຟ້າໄດ້. ແມ່ນ ຄືລົດເກົ່າໆ ຊິແບບໃກ້ຊິເພລະ ຊິເອົາໄປປ່ຽນກະຕ້ອງໄດ້ຊື້ອາໄຫຼ່ໃໝ່ ປ່ຽນນ້ຳມັນບໍ່ແລ້ວ ຫຼືວ່າປ່ຽນນັ້ນປ່ຽນນີ້ ປ່ຽນໂສ້ອີ່ຫຍັງແດ່ຊີ້ນະ ບັນຫາທີ່ແກ້ບໍ່ຕົກ. ແລະ ໜຶ່ງກໍແມ່ນ ຄັນເອົາມາປ່ຽນເປັນໄຟຟ້າແບບຄົບວົງຈອນຊີ້ເນາະ ໜຶ່ງແມ່ນປະຢັດເງິນຕໍ່ເດືອນໄດ້ຫຼາຍຢູ່. ກໍສະແດງວ່າຖ້າສົມມຸດວ່າເປັນລົດເວບທຳມະດາຂອງເຮົາ ຖ້າສົມມຸດວ່າໃຊ້ໄປແລ້ວ ແລ້ວມັນມີການຫຼຸ້ຍຫ້ຽນ ແລ້ວກໍເປ່ເພຫຼາຍ ເຮົາສາມາດເອົາລົດເກົ່າຄັນດັ່ງກ່າວນັ້ນມາປ່ຽນເປັນອາໄຫຼ່ໃໝ່ທີ່ວ່າເປັນນຳໃຊ້ໄຟຟ້າ ເຮົາກໍສາມາດນຳໃຊ້ ຍືດອາຍຸການໃຊ້ງານໄດ້ອີກ ແລະ ແຖມຍັງໄດ້ປະຢັດເງິນຄ່າເຕີມນ້ຳມັນໄດ້ອີກ. ແມ່ນ. ເຈົ້າ ທ່ານຜູ້ຊົມ ນັ້ນກໍຄືຂໍ້ດີຂອງການນຳໃຊ້ລົດຈັກໄຟຟ້າ ແລະ ເປັນຈຸດເດັ່ນເລີຍຂອງບໍລິສັດ ທີ່ເປັນບໍລິສັດດຽວທີ່ມີການປັບປຸງ ຫຼືວ່າປະດິດສ້າງ ຫຼືວ່າຜະລິດລົດຈັກເວບໄຟຟ້າທີ່ມີວາງຂາຍຢູ່ປະເທດລາວແຫ່ງດຽວ. ດຽວພວກເຮົາມາພັກຊົມໂຄສະນາກັນກ່ອນ ແລ້ວຈຶ່ງກັບເຂົ້າມາສູ່ໄລຍະທີສອງຂອງລາຍການ. ທ່ານຮູ້ຈັກກັບຮ່າງກາຍຂອງທ່ານຫຼາຍສ່ຳໃດ? ທ່ານເຄີຍຄິດເລື່ອງສຸຂະພາບຫຼືບໍ່? ຖ້າຫາກທ່ານເປັນຄົນໜຶ່ງທີ່ຮັກ ແລະ ໃສ່ໃຈກັບສຸຂະພາບ, ມາຮ່ວມໄຂຂໍ້ສົງໄສກ່ຽວກັບບັນຫາສຸຂະພາບ ແລະ ຄວາມງາມໄປພ້ອມໆກັນກັບພວກເຮົາ ແລະ ທ່ານໝໍອີກຫຼາກຫຼາຍສາຂາ ໃນລາຍການຄລີນິກ 3 ຄລີນິກສຸຂະພາບ ອອກອາກາດທຸກວັນເສົາ ເວລາ 9 ໂມງ 25 ນາທີ ຫາເວລາ 9 ໂມງ 40 ນາທີ ແລະ ອອກອາກາດຄືນເວລາ 14 ໂມງ 40 ນາທີ ຫາເວລາ 14 ໂມງ 55 ນາທີ ແລະ ເວລາ 20 ໂມງ 30 ນາທີ ຫາເວລາ 20 ໂມງ 45 ນາທີ ທາງໂທລະພາບແຫ່ງຊາດລາວ ຊ່ອງ 3 HD ແລະ ທ່ານສາມາດຮັບຊົມລາຍການຍ້ອນຫຼັງໄດ້ທາງເຟສບຸກເພຈ ແລະ ຊ່ອງຢູທູບ ໂທລະພາບແຫ່ງຊາດລາວ ຊ່ອງ 3 HD. ຢ່າລືມກົດປຸ່ມຕິດຕາມ, ປຸ່ມຖືກໃຈ ແລະ ປຸ່ມແຈ້ງເຕືອນ ເພື່ອຈະບໍ່ໄດ້ພາດລາຍການຕອນໃໝ່ໆທີ່ພວກເຮົາຜະລິດອອກມາ. ບັນຫາສຸຂະພາບ ແລະ ຄວາມງາມ ຫາຄຳຕອບໄດ້ໃນລາຍການຄລີນິກ 3 ຄລີນິກສຸຂະພາບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ໄລຍະທີສອງຂອງລາຍການ. ພວກເຮົາຍັງຢູ່ສົນທະນາກັບທ່ານກີນຳ ແລະ ນ້ອງບຸນຍະລິດເນາະ. ໂດຍ ກໍຂໍອະນຸຍາດຮຽນຖາມທ່ານຕື່ມວ່າ ລົດໄຟຟ້າມັນເປັນສິ່ງທີ່ໃໝ່ສຳລັບຄົນລາວເຮົາ. ດັ່ງນັ້ນ ບັນດາຊ່ຽວຊານວິຊາການຕ່າງໆນີ້ເດ ເຮົາເອົາມາຈາກໃສ? Engineers from USA and Korea and Lao. So this product is a collaboration from all three technologies. So from three different locations. So we design and did all testing here, and now it's built by Lao people. So we moved the whole factory from Korea to Lao beginning of this year. So now we're starting the factory here in Lao and to serve. So we're trying to teach and train the Lao people for this new technology. So hopefully they can actually get a better job in the future. And because this is where world is going now. It's better to start now here, learn about this thing, so we can actually improve the life of the Lao. ກໍຄືວິຊາການເນາະ ໃນການອອກແບບແມ່ນມາຈາກອາເມລິກາ ແລະ ເກົາຫຼີ ແລ້ວກະສ່ວນແຮງງານຂອງຄົນເນາະ ແມ່ນແຮງງານຂອງຄົນລາວເອງເລີຍ. ກໍຄືເລີ່ມແລກແມ່ນເພິ່ນມີໂຮງງານຢູ່ເກົາຫຼີ ຕໍ່ມາໄດ້ຍ້າຍມາເຮັດທຸກຢ່າງຢູ່ລາວເບິດ ແລ້ວກະມາສອນຄົນລາວໃຫ້ຮຽນຮູ້ກັບກົນຈັກເຄື່ອງມື ລະບົບ ແລ້ວກະອີ່ຫຍັງຕ່າງໆຫັ້ນ ເພື່ອຢາກໃຫ້ຄົນລາວຫັ້ນໄດ້ຕໍ່ຍອດ ແລ້ວກະເສີມສ້າງຄວາມຮູ້ໃຫ້ຕົວເອງ ໃຫ້ໄດ້ແບບມີສະກິວທີ່ພັດທະນາຂຶ້ນຕື່ມ ໃຫ້ໄດ້ເປັນຊ່າງທີ່ດີຂຶ້ນກວ່າເກົ່າຊີ້ນະ. ກໍເລີຍວ່າມັນກໍດີສຳລັບຄົນລາວທີ່ວ່າໄດ້ມີຄວາມຮູ້ຂຶ້ນຕື່ມ ແລ້ວກະພັດທະນາຕົວເອງໄປໃນໂຕ. ຈຸດດີຂອງແບັດເຕີຣີບໍລິສັດເຮົາແມ່ນເປັນຄືແນວໃດ? ໂດຍສະເພາະສາກໄວບໍ່? ຖ້າສົມມຸດວ່າສາກຄັ້ງໜຶ່ງນຳໃຊ້ໄດ້ຈັກກິໂລແມັດ? Battery is the main component of the electric EVs, as you know. And we made a battery very safe, doesn't cause fire, and lasts very long time, and it can charge very fast. No, right now, other country, Thailand doesn't have it, China doesn't have it, Korea doesn't have it, US doesn't have it. Only exists in Lao right now. Okay. In Lao, I'll say it again, the world's first fastest charging motorcycle system. So you can't buy this thing anywhere. Okay. This only available in Lao. We don't sell to other country other than few countries here. So right now, Lao is first country to implement this system. ກໍຕາມທີ່ເພິ່ນວ່າເນາະ, ໜຶ່ງເລີຍແມ່ນແບັດເຕີຣີນີ້ມີແຕ່ຢູ່ລາວ, ບໍ່ມີບ່ອນໃດໃນໂລກນີ້ເພິ່ນວ່າ. ເປັນຫຍັງຄືວ່າຊັ້ນ? ແລ້ວກະແບັດເຕີຣີນີ້ເນາະ ແມ່ນສ້າງມາພິເສດ ແລ້ວກະມີຄວາມປອດໄພສູງ, ຍັງບໍ່ມີໄຟໄໝ້ຫຍັງເລີຍ ແລະ ຖືກອອກແບບມາໃຫ້ສາກໄວ, ພາຍໃນ 30 ນາທີກໍສາມາດໄປໄກໄດ້ລະ. But 70 to 80 depends how you drive it. Like just car, if you press on gas all the time, you're less. So basically, if you go very fast, lower miles, and if you go easy on it, you go more miles. Between 70 to 80 kilometers. Depends on how you ride it. ໂອເຄ But again, you can charge it very fast. ຈາກປະສົບການເນາະ ແມ່ນໃຊ້ໄດ້ເຖິງ 70 ກິໂລແມັດ ຫາ 80 ກິໂລແມັດ ກໍຂຶ້ນກັບການໃຊ້ງານ. ສົມມຸດວ່າເຮົາໃຊ້ງານຂັບຂີ່ຊ້າກໍໄປໄດ້ໄກຂຶ້ນ, ໃຊ້ງານແບບເລັ່ງໄວແດ່ກໍໄປໄດ້ໜ້ອຍລົງ ແລ້ວກະສາກໄວຫັ້ນນະ ແລ້ວກະຄັນວ່າມັນຊິເບິດແລ້ວກໍໄປສາກແປັບດຽວ ແລ້ວກໍໄປໄດ້ຕໍ່. 30 ນາທີກໍເຕັມແລ້ວ. ໂດຍ ແມ່ນລະ 30 ຫາ 1 ຊົ່ວໂມງ. ແລະ ປັດຈຸບັນລົດຈັກເຮົາແມ່ນມີວາງຈຳໜ່າຍຢູ່ໃສແດ່? For now, starting next month, you can contact Rick ໂດຍ or get more information. We have a website, we have social media. You can actually look into, and you can come out and try it. I think I urge people to come out and try. It's free. You can actually call him and make an appointment. Here you can go out, try it right at the big parking lot and try it. First of all, there's no noise. No smell, no hot exhaust pipe, and very, very enjoyable to ride. I suggest to go ride and try it. ກໍຄືໃນຕອນນີ້ເນາະ ສາມາດຕິດຕໍ່ເຮົາ ແລ້ວກະເຂົ້າມາທີ່ສະຖານີຂອງເຮົາຢູ່ບ້ານໜອງບອນເນາະ ຢູ່ຕໍ່ໜ້າໄຟແດງນີ້ ເຂົ້າມາລອງ ສາມາດເຂົ້າມາລອງໄດ້ ແລ້ວກະໃຊ້ງານຟຣີ ແບບວ່າຢາກທົດລອງອີ່ຫຍັງລະ ຢາກຖາມຫຍັງ ເຂົ້າມາຕິດຕໍ່ພວກເຮົາໄດ້. ຕອນນີ້ແມ່ນຈຸດບໍລິການມີຢູ່ບ່ອນນີ້ບ່ອນດຽວ ແລ້ວກະອະນາຄົດກໍຈະພັດທະນາຂຶ້ນໄປຕື່ມ ແລ້ວກະຊອກຈຸດບໍລິການໃຫ້ຫຼາຍຂຶ້ນກວ່ານີ້. ໂດຍ. ແລ້ວໃນທິດທາງແຜນການໃນຕໍ່ໜ້າ ເຮົາມີແຜນຈະພັດທະນາ ຫຼືວ່າຂະຫຍາຍບໍລິສັດເຮົາຄືແນວໃດແດ່? First of all, we're gonna start installing chargers everywhere. Okay, we're planning to install the charger every 10 kilometers and all throughout the Lao. Okay. And we wanna start Vientiane first, and roll out the national rollout all over Lao. And like I said, the charger system has to go on first. So we're probably gonna deploy the probably 1,000 chargers, okay, all over. So anybody can go walk, go to the charging system and charge for free and very quickly. So that's the short-term goal, and the long-term goal to expand our business to Indonesia. They have 120 million motorcycle. And expand it into Vietnam. They have a 55 million motorcycle, and the Thailand is a 35 million motorcycle, and the Philippines got 15 million. So there's so much business out there, and I think we have a best solution for it. ກໍຄືແຜນການທີ່ເຮົາໄດ້ວາງໄວ້ເນາະ ໃນຕອນນີ້ ໃນໄລຍະສັ້ນ ແມ່ນ ໜຶ່ງ ແມ່ນຈະຕິດຕັ້ງສະຖານີສາກທຸກໆ 10 ກິໂລແມັດ ໃນນະຄອນຫຼວງວຽງຈັນ ແລ້ວກະຕໍ່ໄປຂອງແຕ່ລະແຂວງ ຂອງແຕ່ລະພາກສ່ວນທີ່ຢູ່ປະເທດລາວ ແລະ ຫຼັງຈາກແຜນໃນອະນາຄົດທີ່ຍາວໄປອີກ ກໍຈະແມ່ນໄປທົ່ວອາຊຽນ ໄປຫວຽດນາມ ໄປໄທ ໄປຟີລິບປິນ ກຳປູເຈຍ ເຊິ່ງຕະຫຼາດຂອງຕ່າງປະເທດນັ້ນກໍຄ່ອນຂ້າງກວ້າງ ແລະ ກໍໃຫຍ່ ເຊິ່ງເຮົາກໍຄ່ອນຂ້າງໝັ້ນໃຈວ່າ ນີ້ຄືໂຕທີ່ວ່າຈະສາມາດແກ້ບັນຫາ ແລ້ວກໍຕອບໂຈດໃຫ້ກັບການໃຊ້ງານຂອງຄົນທີ່ວ່າໃຊ້ລົດຈັກໃນອະນາຄົດໄດ້ ກໍຄືເຫັນພາບທີ່ວ່າຄ່ອນຂ້າງໃຫຍ່ເຕີບ. ເຈົ້າ ແລະ ໃນໂອກາດນີ້ ນ້ອງຢາກຝາກຫຍັງເຖິງພໍ່ແມ່ປະຊາຊົນທີ່ເພິ່ນມີລົດຈັກເວຟທີ່ເພິ່ນນຳໃຊ້ຢູ່ແລ້ວ ຖ້າເພິ່ນຢາກເອົາມາດັດແປງເປັນລົດໄຟຟ້າທີ່ນຳໃຊ້ພະລັງງານ ຫຼືວ່າຢາກສົນໃຈຊື້ລົດໃໝ່ເລີຍທີ່ເປັນລົດເວຟ ລົດເວຟເດີທ່ານຜູ້ຊົມ ແຕ່ເປັນລົດໄຟຟ້າ. ເຈົ້າ. ໂດຍສຳລັບຄົນທີ່ສົນໃຈເນາະ ກໍສາມາດມາລອງໄດ້ຢູ່ທີ່ບ້ານໜອງບອນ ຕໍ່ໜ້າໄຟແດງ ຕົວທາດຫຼວງນີ້ ສາມາດມາລອງ ແລ້ວກະມາຖາມ ແລ້ວກະມາຈັບຈອງໄດ້. ຄືຖ້າສົມມຸດວ່າມີຄຳຖາມທີ່ວ່າຄ່ອນຂ້າງແບບບໍ່ໝັ້ນໃຈ ແລ້ວກະຢາກຮູ້ຫຍັງຫັ້ນນະ ກໍມາຖາມນ້ອງໄດ້ ແລ້ວກະນ້ອງຊິໃຫ້ຄຳປຶກສາ ແລ້ວກະໃຫ້ໄດ້ຮຽນຮູ້ວ່າໄຟຟ້າ ແລ້ວກະມັນຈະຕອບໂຈດກັບຕົວເອງໄດ້ຈັ່ງໃດ. ໃນຕອນນີ້ກໍສາມາດເຂົ້າໄປເບິ່ງໃນເພຈເຟສບຸກເນາະ ແລ້ວກະຕິກຕັອກ ທີ່ວ່າມີຄອນເທັນອັບເດດໃຫ້ ໄປຄອມເມັນ ແລ້ວກະເຮົາເຮັດຄອນເທັນຕາມຄອມເມັນຂອງຄົນທີ່ວ່າຖາມມາ. ຖ້າເຟສບຸກນີ້ ຫຼາຍໆຄົນປັດຈຸບັນນີ້ກໍຈະນຳໃຊ້ເຟສບຸກເນາະ ໂດຍ ເປັນໃນການເສີດຫາຂໍ້ມູນຂ່າວສານຕ່າງໆ ໂດຍ ຖ້າເປັນເພຈເຟສບຸກ ເປັນຊື່ຂອງບໍລິສັດເລີຍບໍ່ເຈົ້າ? ໂດຍ ຄືເພຈເຟສບຸກຊື່ວ່າ E-Wave Laos ແລ້ວກະຕິກຕັອກກໍແມ່ນ E-Wave Laos ແລ້ວກະເບີໂທເນາະ 55255428 ສາມາດຕິດຕໍ່ນ້ອງໄດ້. ແລ້ວຖ້າສົມມຸດວ່າກ່ຽວກັບໄຟຟ້າເນາະ ລະບົບໄຟຟ້ານີ້ ສ້າງຢູ່ປະເທດລາວເຮົາກໍຍັງບໍ່ໄດ້ມີຫຼາຍເນາະ ໂດຍ ຖ້າສົມມຸດວ່າເຮົາຢາກສ້າງຊ່ຽວຊານວິຊາການດ້ານນີ້ ໃນແຜນອະນາຄົດ ບໍລິສັດເຮົາຈະມີແຜນທີ່ລົງໄປ ເຂົາເອີ້ນວ່າ ຮ່ວມມືກັບບັນດາໂຮງຮຽນ ຫຼືວ່າວິທະຍາໄລຕ່າງໆບໍ່ ເພື່ອສ້າງໃຫ້ ຫຼືວ່າໄປສອນຄອສນີ້ ວິຊານີ້ໃຫ້ແກ່ນັກສຶກສາ ຫຼືວ່າເພື່ອເປັນການສ້າງວິຊາການໃໝ່ໆຂຶ້ນມາ? Plan to work in the more vocational school for people who want to learn the motorcycle, electric motorcycle. So yes, we can actually work with them, but I think vocational school will work better for us, for people who want to learn, get a job. So we can actually train them for 3 months and they can get a job. So yes, we can actually teach how to theory, but we're more interested in teaching to so they can get a job immediately. ກໍຄືໃນແຜນການຂອງເພິ່ນເນາະ ແລ້ວກະຄວາມຄິດຂອງເພິ່ນທີ່ວ່າເຮົາເບິ່ງມາ ແມ່ນ ເພິ່ນຄິດວ່າຖ້າສົມມຸດວ່າມີຄົນສົນໃຈ ແລ້ວກະໃນການສຶກສາດ້ານພວກນີ້ເນາະ ເພິ່ນຄິດວ່າເພິ່ນຈະໃຫ້ເປັນຄອສໄລຍະສັ້ນຫຼາຍກວ່າ. ສົມມຸດວ່າມີຊ່າງທີ່ວ່າຢາກເພີ່ມເຕີມກ່ຽວກັບຄວາມຮູ້ ແລ້ວກະຄວາມສາມາດຂອງຕົວເອງເນາະ ສາມາດໃນອະນາຄົດເນາະ ເຂົ້າມາຮຽນໄລຍະສັ້ນ 3 ເດືອນ ແລ້ວຫຼັງຈາກຮຽນແລ້ວກໍສາມາດໄປເຮັດວຽກໄດ້ເລີຍ. ແນວທາງນັ້ນແບບວ່າທີ່ວ່າເປັນຈຸດໃນການສອນຄົນໂດຍສະເພາະຫັ້ນນະ ໃຫ້ມາຮຽນນຳເຮົາເລີຍຈະໄວກວ່າ ແລ້ວກະຕອບໂຈດກວ່າ. ເພາະວ່າເຮົາລົງມືເຮັດທຸກມື້ຢູ່ແລ້ວ. ແມ່ນ ໃຫ້ມາຮຽນຕົວຈິງເລີຍ 3 ເດືອນ ແລ້ວກະພ້ອມອອກໄປເຮັດວຽກຊີ້ນະ. ເຈົ້າ ແລະອີກຄຳຖາມໜຶ່ງກໍຄື ຄວາມແຕກຕ່າງຂອງລົດ E-Wave ທີ່ມີໂສ້ກັບເປັນມໍເຕີ ມັນແຕກຕ່າງກັນແນວໃດ? As you can see over there, I don't know if you can see, we have a hub motor here and the mid-drive motor there. It's the generally hub motor for more city, the flat ground, a city. Mid-drive motor is more like a mountains road because it has more power, so you can climb mountains. This one is, there's a two advantage, disadvantages. Hub motor is lower cost and generally used for city, and mid-drive is more for off-road. ກໍຄືຈາກສອງຄວາມແຕກຕ່າງເນາະ ໂຕທີ່ວ່າຂັບເຄື່ອນດ້ວຍມໍເຕີຢູ່ລໍ້ຫຼັງ ມໍເຕີຈະຢູ່ຕິດກັບໂຕລໍ້ລົດເລີຍເນາະ ໂຕນີ້ຈະຄ່ອນຂ້າງຖືກກວ່າ ແລ້ວກະຄວາມແຮງໜ້ອຍກວ່າ ຈາກໂຕທີ່ວ່າມີມໍເຕີຢູ່ແກນກາງ ແລ້ວຕໍ່ໂສ້ອອກມາ ເຊິ່ງໃຊ້ງານແຕກຕ່າງຕ່າງກັນ ຄືໂຕທີ່ວ່າເປັນມໍເຕີຢູ່ແກນກາງເນາະ ແລ້ວຕໍ່ໂສ້ອອກມາ ຈະມີຄວາມແຮງທີ່ຫຼາຍກວ່າ ເໝາະກັບການລຸຍ ການຂຶ້ນເຂົາ ແລ້ວກະການໃຊ້ງານທີ່ວ່າໜັກກວ່າ ແລ້ວກະລາຄາແພງກວ່າ. ໂດຍ ເຊິ່ງຖ້າສົມທຽບໃນການໃຊ້ງານປະຈຳເນາະ ແລະທົ່ວໄປ ເພິ່ນກໍຈະແນະນຳເປັນລຸ້ນທີ່ວ່າຂັບເຄື່ອນຈາກຕົວມໍເຕີຢູ່ຕິດກັບລໍ້ເລີຍ. ໂດຍ ໂດຍ ໃນໂອກາດນີ້ຢາກໃຫ້ທ່ານຜູ້ອຳນວຍການຝາກເຖິງພໍ່ແມ່ປະຊາຊົນກ່ຽວກັບເພື່ອເຮັດຈັ່ງໃດໃຫ້ຫັນມາໃຊ້ລົດໄຟຟ້າຫຼາຍຂຶ້ນ ແລະມັນມີຂໍ້ດີແນວໃດແດ່? Well, several things. We're want to encourage local motorcycle shop. If they want to learn about the conversion, we can teach them. Okay, so they create more jobs. So we can actually provide the training for local motorcycle shop, so they can actually do all the conversion. So, and for the local people, when they do conversion, they save money, again, clean air, and help the environment, and no noise. So really make the Vientiane city very, very clean from pollution and noise. And we're providing training, education about this new product, and so they actually raise the level of the people's education here. So that means higher salary in the future. So we're here to really train the local people to how to convert and local people to use it. So we're only providing here a solution. We don't want to do everything here. So we want to teach people, allow people to do all the conversion and build all the unit and teach all the local motorcycle shop to conversion. So that's our goal. ກໍຄືເພິ່ນຢາກຝາກເຖິງຄົນລາວເນາະ ແລ້ວກະພີ່ນ້ອງຄົນລາວທີ່ວ່າເປັນຊ່າງ ແລ້ວກະເປັນພໍ່ບ້ານແມ່ບ້ານຄົນທົ່ວໄປ ກໍຄືເພິ່ນສາມາດເຂົ້າມາຕິດຕໍ່ເນາະ. ສົມມຸດວ່າຖ້າເປັນທາງຮ້ານໃດຢາກມາລອງຮຽນ ຢາກມາລອງສຶກສາຄວາມຮູ້ ແລ້ວກະໄປຕໍ່ຍອດເນາະ ກໍສາມາດເຂົ້າມາຫາທາງເຮົາໄດ້ ແລ້ວກະພວກເຮົາກໍຊິສອນທຸກຢ່າງແຫຼະ ໃນການທີ່ວ່າຈະເຮັດໃຫ້ລົດຄັນໜຶ່ງນະເປັນລົດໄຟຟ້າ. ແລ້ວກະຂໍ້ດີຂອງແຕ່ລະຢ່າງກໍຄືລົດໄຟຟ້ານັ້ນປະຢັດເງິນ, ເປັນມິດຕໍ່ສິ່ງແວດລ້ອມ ແລ້ວກະບໍ່ມີສຽງເນາະ, ສຽງຈັກອີ່ຫຍັງນັ້ນບໍ່ມີເລີຍ, ຂັບຂີ່ໄດ້ສະບາຍກວ່າ. ແລ້ວກະຢາກໃຫ້ທຸກຄົນໄດ້ມາຮຽນຮູ້ເນາະ ວ່າມັນເປັນທາງອອກ ເປັນອີກທາງອອກໜຶ່ງສຳລັບສັງຄົມເນາະ. ບໍ່ແມ່ນແຕ່ວ່າເຮົາຊື້ແລ້ວຄິດວ່າມັນແພງ, ແຕ່ວ່າເຮົາຊື້ໄປເພື່ອເປັນການລົງທຶນໄລຍະຍາວ ແລ້ວກະປະຢັດເງິນ ແລ້ວກະຊ່ອຍຕົວເອງໄດ້ພ້ອມ. ເຈົ້າ ທ່ານຜູ້ຊົມ, ຖ້າທ່ານໃດສົນໃຈ, ບໍ່ວ່າຈະສົນໃຈຊື້ໄປນຳໃຊ້ເອງ ຫຼື ສົນໃຈ ມາຕິດຕໍ່ມາເປັນຕົວແທນຈຳໜ່າຍ ກໍສາມາດເຂົ້າມາຕິດຕໍ່ໄດ້ທີ່ບໍລິສັດ ກາຟຽນ ເອເນີຈີ ໂຊລູຊັນ ຈຳກັດ ຢູ່ທີ່ໄຟແດງທາດຫຼວງ. ເຈົ້າ ທ່ານຜູ້ຊົມ ມາຮອດນີ້ລາຍການລົມກັນວັນອາທິດກໍສິ້ນສຸດລົງແລ້ວ. ພິທີກອນພ້ອມດ້ວຍແຂກຮັບເຊີນທັງສອງທ່ານກໍຂໍລາທ່ານຜູ້ຊົມໄປພຽງເທົ່ານີ້. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ. ຂອບໃຈ.